ຂໍ້ດີຂໍ້ເສຍລະຫວ່າງຕູ້ແຊ່ແບຣນທາງຈີນ ແລະ ແບຣນໄທ. ມາເລີ່ມຈາກແບຣນແຊນດີ້ກັນກ່ອນ. ສຳລັບຂໍ້ດີເລີຍ, ໜຶ່ງ ສາມາດປັບອຸນຫະພູມໄດ້ 1 ຫາ 10 ອົງສາ ຄືກັນກັບເຄື່ອງສູນໄທເລີຍ. ສອງ ລາຄາທີ່ຖືກກວ່ານະ, ຈັບຕ້ອງໄດ້ງ່າຍ ໃນຄຸນນະພາບທີ່ເທົ່າໆທຽມກັນເນາະ, ໃກ້ຄຽງກັນເລີຍເນາະ. ແລະກະສາມ ໂຕນີ້ຍັງເປັນລະບົບໂນຟຣອສເນາະ, ເວລານ້ຳກ້ອນມັນລະເຫີຍອອກມາເນາະ, ລູກຄ້າຈະບໍ່ໄດ້ຖອກນ້ຳຖິ້ມເລີຍເນາະ. ໂຕນີ້ມັນຈະບໍ່ເປັນນ້ຳກ້ອນເກາະຝາ ຫຼືວ່າເປັນລຸ້ນໂອໂຕ້ເນາະ. ລາຄາໂຕນີ້ພຽງແຕ່ 14,000 ບາດເທົ່ານັ້ນເນາະ, ແບຣນແຊນດີ້ ຂະໜາດ 560 ລິດ. ແລ້ວມາຕໍ່ແບຣນແຊນເດັນ, ໂຕນີ້ເປັນເຄື່ອງສູນໄທເນາະ. ຂໍ້ດີເລີຍນະ, ໂຕນີ້ມັນຈະມີສະເປັກມາໃຫ້ ຄືຝາປະຕູຈະເປັນໂລອີເນາະ. ໂຕນີ້ສູນຍາກາດທາງໃນແມ່ນຈະບໍ່ເຮັດໃຫ້ແກ້ວເປັນຝ້າມົວ. ແລ້ວກະສອງ ໂຕນີ້ເປັນແບຣນທີ່ນິຍົມຫຼາຍ ຄືເປັນແບຣນໃນຕຳນານເລີຍແຫຼະເນາະ, ແບຣນແຊນເດັນອິນເຕີຄູລ. ໂຕນີ້ຈະເປັນລຸ້ນພຣີມຽມ ກໍເລີຍລຸ້ນ YEM1605IP ລາຄາພຽງແຕ່ 20,010,000 ກີບເທົ່ານັ້ນເດີ. ທັງສອງໂຕແມ່ນຮັບປະກັນ 1 ປີເຊັ່ນດຽວກັນເດີ. ເຄື່ອງໃໝ່ມືໜຶ່ງແກະກ່ອງ, ແບຣນທາງຈີນ ແບຣນທາງໄທ ໃຊ້ດີຄືກັນເດີ. ຂໍຂອບໃຈ.